ໄປນອກ ແຕ່ວ່າບໍ່ມີຂາຕັ້ງກ້ອງ ຢູ່ເນາະ ແບບນີ້ແຫຼະທຸກຄົນ ນອນກໍບໍ່ໄດ້ນະ ຝົນຕົກມັນປຽກໝົດເລີຍ ຄັນວ່າຫາຍ ຫາຍນະ. ກິນປີນີ້ ກິນບໍ່ ມັນເດືອດເດືອດ ນີ້ທຸກຄົນເຫັນບໍ່? ປະມານນີ້ກໍເຫັນບໍ່? ວ່າຊິກິນຄຸ້ມບໍ່ທຸກຄົນ? ທຸກຄົນ ສາວສຸກຄືຊິອົດເຂົ້າອົດນ້ຳ ບັນຍາກາດການເຮືອນເລີຍທຸກຄົນ ຝົນຢຸດແລ້ວຕອນນີ້ ຝົນກໍບໍ່ໄດ້ຕົກ ແຕ່ວ່າສາວສຸກບໍ່ໄດ້ອອກໄປໃສ ເພາະວ່າຢູ່ເຮືອນນະ ບໍ່ໄດ້ເຮັດອີ່ຫຍັງເລີຍທຸກຄົນເດີ ເພາະວ່າມື້ນີ້ສາວສຸກກໍບໍ່ສະບາຍ ກໍເລີຍວ່າບໍ່ໄດ້ອອກໄຮ່ນະ ບໍ່ໄດ້ອອກໄຮ່ ບໍ່ໄດ້ອອກສວນ. ທຸກຄົນ ແບບອັນນັ້ນນະ ສາວສຸກກໍວ່າຊິໄປຊ່ອນປາ ແຕ່ວ່າບໍ່ມີຄົນອັນນັ້ນ ບໍ່ມີສະຫຼຸງນະທຸກຄົນ ເພາະວ່າສາວສຸກກະມີຢູ່ນະ ແຕ່ວ່າຢ້ານນະທຸກຄົນ ຢ້ານໄປຜູ້ດຽວນະ ແບບຢ້ານນະ ແຕ່ມື້ວານນີ້ກະໄປຜູ້ດຽວ ແຕ່ວ່າ ເພາະວ່າມັນກະມີເຫັນຄົນໄປນະ ແຕ່ມື້ນີ້ນະ ເພາະວ່າມື້ນີ້ກະຝົນຢຸດ ຝົນຕົກຕະຫຼອດນະ ຕອນເຊົ້າກະຝົນຕົກຕະຫຼອດ ແຕ່ວ່າຕອນກາງທ່ຽງນີ້ຝົນຢຸດເລີຍທຸກຄົນ ແຕ່ວ່າສາວສຸກກະຊິໄປ ຢ້ານຄືກັນທຸກຄົນ ເພາະວ່າຄັນວ່າມີຄົນຢູ່ເຮືອນນະ ກະຊິໄປຊ່ອນປາຄືກັນ ຄົນບໍ່ມີ ຄົນບໍ່ໄດ້ຢູ່ເຮືອນນະ ມີແຕ່ຫຼານສາວສຸກນະທຸກຄົນ ກໍເລີຍວ່າສາວສຸກວິນຫົວທຸກຄົນ ຕອນນີ້ມັນເຈັບໜຶ່ງ. ຢາກກິນສົ້ມທຸກຄົນ ແຕ່ວ່າບໍ່ມີສົ້ມຊິກິນຫັ້ນນະ ມີແຕ່ຢູ່ແບບຢູ່ຊື່ນີ້ແຫຼະ. ແຕ່ວ່າແບບຢາກຖ່າຍຄລິບ ຢາກຖ່າຍຄລິບຫັ້ນນະ ຢາກອອກໄປນອກ ແຕ່ວ່າບໍ່ມີຂາຕັ້ງກ້ອງຫັ້ນນະທຸກຄົນ. ນີ້ເຫັນບໍ່ ຄັນວ່າສາວສຸກມີຂາຕັ້ງກ້ອງ ຢາກຖ່າຍຣີວິວໃຫ້ FC ທຸກຄົນແຖວບ້ານສາວສຸກຫັ້ນນະ ແຖວເຮືອນນະ ແຕ່ວ່າບໍ່ມີຂາຕັ້ງກ້ອງແລ້ວທຸກຄົນ ເຫັນບໍ່ ຊິເຮັດແນວໃດທຸກຄົນ. ຂາຕັ້ງກ້ອງສາວສຸກມັນຫັກແລ້ວ ເພາະວ່າສາວສຸກກໍເອົາໄວ້ຫັ້ນນະ ແບບຫຼານສາວສຸກຢຽບຫັ້ນນະ ມັນກະຫັກແລ້ວ. ມື້ນີ້ມີແຕ່ສາວສຸກໄດ້ຢູ່ເຮືອນກັບຫຼານສາວສຸກ ສ່ວນອີ່ພໍ່ສາວສຸກກະລ້ຽງແມ່. ສາວສຸກກະເຝົ້າເບິ່ງຫຼານ ແຕ່ວ່າຫຼານສາວສຸກກະລົງດິນຢູ່ຕາລາງແລ້ວທຸກຄົນ. ໄກ່ຫັ້ນນະ ຢາກກິນເຂົ້າ ຈັກໄກ່ຜູ້ໃດ ສາວສຸກກໍບໍ່ມີໄກ່ ແຕ່ວ່າໄກ່ຂຶ້ນເຮືອນ. ເວົ້າຄ່ອຍແທ້ນະ. ປົກກະຕິສາວສຸກເວົ້າກະ ສາວສຸກກະມັກເວົ້າຄ່ອຍນະ ເພາະວ່າເວົ້າແຮງມັນກະເຈັບຄໍທຸກຄົນ ເຈັບຄໍ ແຕ່ວ່າກະມັນແຮງຄືກັນນະ. ແຕ່ວ່າໂທລະສັບສາວສຸກມັນກະບໍ່ງາມ ມັນກະບໍ່ໄດ້ຄຸ້ມປານໃດນະທຸກຄົນ. ຄົນອື່ນກະບໍ່ໄດ້ອອກຫຼາຍຄືກັນ ບາງຄົນກະອອກຫຼາຍ ອອກຟືນ ບາງຄົນກະບໍ່ໄດ້ອອກຄືກັນ ຢູ່ຄືນທຸກຄົນ. ແຕ່ວ່າສາວສຸກກະບໍ່ໄດ້ໄປ ແຕ່ຊີ້ ກໍສາວສຸກກະບໍ່ໄດ້ລົງຈາກເຮືອນນະ ມີແຕ່ຢູ່ເຮືອນນັ້ນ ບໍ່ມີທ່າດັງຫວັງນະ ເວລາເຂົາຈັບມັນກະຢ້ານມັນຕົກນະ. ສາວສຸກລົງນ້ຳຫ້ວຍ ນ້ຳຫ້ວຍ ບໍ່ຮູ້ວ່ານ້ຳຫ້ວຍໃດໆເນາະ ພາສາລາວເອີ້ນ ແຕ່ວ່າພາສາບ້ານສຸກເອີ້ນວ່າ ຕົ້ນປຽງທຸກຄົນ ນ້ຳຫ້ວຍ ຕາມຫ້ວຍປຽງ ຫຼືວ່າ ບໍ່ຮູ້ວ່າແນວໃດ ພາສາລາວເອີ້ນ ມັນຄັນ ມັນເປັນຕຸ່ມໆ ທຸກຄົນ ໃນໂຕສຸກ ໂຕສຸກ ໂຄດເຈັບ ຄັນ ຄັນແທ້ຄັນວ່າ. ເຮັດໃໝ່ນະທຸກຄົນ ເວລາຝົນຕົກແລ້ວ ສາວສຸກກະແບບຢູ່ເນາະ ແບບນີ້ແຫຼະທຸກຄົນ ເຮັດແບບນີ້ເລີຍ ແບບນອນກໍບໍ່ໄດ້ນະ ຝົນຕົກມັນປຽກໝົດໃນນອນສາວສຸກເດ້ ບໍ່ໄດ້ຝົນຕົກກັບແຕ່ນີ້ເດ້. ເມື່ອຍຄືກັນເດີທຸກຄົນ ແບບເຮົາບໍ່ໄດ້ເຮັດອີ່ຫຍັງ ມັນກະເມື່ອຍ. ຄິດວ່າທຸກຄົນ ຝົນກະຊິຕົກອີກແລ້ວ. ເຫຼືອຊິແກ່ນບໍ່? ເພາະວ່າຢາກກິນສົ້ມນະ ກິນຜັກ ຜັກອີ່ຫຍັງ. ກິນແບບນີ້ນະ. ຖ້າມີມົດແດງແຊບທຸກຄົນກິນ. ຄັນບໍ່ໄດ້ຝົນຕົກອະ ສາວສຸກວ່າຊິໄປຫາມົດແດງ ຊິກິນສົ້ມ ກິນສົ້ມແຊບ. ແຊບເລີຍ ໂຄດແຊບ. ມາເດີທຸກຄົນ ກິນສົ້ມ ສົ້ມນຳກັນ ແຕ່ວ່າບໍ່ແມ່ນສົ້ມເດ້ ອັນນີ້ມັນຜັກເດ້. ມັນເປັນແບບ ອີ່ຫຍັງເອີ້ນ ມັນແດງ ມັນກະເມື່ອຍ ຝົນຕົກມັນກະເມື່ອຍ. ແບ້ມັນກະບໍ່ມັກຄືກັນເດ້ ຝົນຕົກທຸກຄົນ ມັນຄືງົວຄືກັນ ຄືຄວາຍ ບໍ່ຄືຄວາຍເນາະ ຄວາຍແຮງມັກຝົນຕົກ ມັກນ້ຳ ມັນມັກອາບນ້ຳ ແຕ່ວ່າງົວກະ ເວລາຝົນຕົກມັນກະຢູ່ບໍ່ໄດ້ເນາະ ມັນຢູ່ບໍ່ໄດ້. ສາວສຸກກໍຊິໄປເບິ່ງໄຮ່ ເພິ່ນວ່າໄຮ່ ໄຮ່ນະ ໄປເກັບຫົວນະ. ຄັນວ່າຝົນຕົກ ສາວສຸກກໍບໍ່ໄດ້ຖ່າຍໃຫ້ເອັຟຊີທຸກຄົນ ຄັນວ່າມັນບໍ່ໄດ້ຝົນຕົກ ຄັນວ່າຢູ່ເຮືອນໄດ້. ແຕ່ວ່າມັນເປັນກະເພາະ ເປັນກະເພາະ. ມັນເປັນກະເພາະ.ອີກຢ່າງຄື ອີກຢ່າງສາວສຸກບໍ່ມີຫຍັງ ສາວສຸກກະໄດ້ແຕ່ວ່າບໍ່ມີເຂົ້າກິນນະທຸກຄົນ. ປີນີ້ ປີກາຍນີ້ກໍໄດ້ບໍ່ຫຼາຍທຸກຄົນ ເຂົ້າໄດ້ບໍ່ຫຼາຍ ເຂົ້າບໍ່ງາມ ກໍເລີຍວ່າປະມານ 20 ກະສອບ. ສາວສຸກກໍບໍ່ໄດ້ຫຼາຍ. ປີນີ້ບໍ່ຮູ້ຄືກັນວ່າຈັກຊິໄດ້ສ່ຳໃດທຸກຄົນ. ຄົນອື່ນວ່າທຸກບໍ່ຄືສາວສຸກດອກ ແຕ່ວ່ານີ້ກໍນັ້ນແຫຼະ ສາວສຸກກໍ ເຮົາກໍວ່າແບບນັ້ນທຳມະດາແຫຼະເນາະ. ເວລາຝົນຕົກນະ ເອື້ອຍຂ້ອຍກໍນອນບ່ອນນີ້ ອ້າຍຂ້ອຍ ເພາະວ່າຢູ່ເຮືອນແລ້ວສາວສຸກອັນນັ້ນແບບ ແບບອັນນັ້ນນະ ມັນປຽກໝົດນະ ເວລາຝົນຕົກກໍຢູ່ບໍ່ໄດ້. ຖ້າວ່າແດດນະກໍນອນໄດ້ ນອນສະບາຍ ແຕ່ວ່າຝົນຕົກນີ້ ໂອ້ ຍາກອີ່ຫຼີ ຍາກ ຍາກມາກ. ສາວສຸກກໍເອົາ ບາງຄົນກະແບບ ຖ້າວ່າຊິສຸກເນາະ ຖາມກັບທີ່ສາວສຸກບໍ່ມີເຂົ້າກິນຫັ້ນນະ. ຄົນອື່ນເຂົາຖາມວ່າເປັນຫຍັງ ຢູ່ເຮືອນນະບໍ່ມີເຂົ້າກິນ ແຕ່ວ່າເປັນຫຍັງເຈົ້າຄືບໍ່ໄດ້ໄປເຮັດວຽກຢູ່? ຖ້າວ່າມີເງິນເຮົາກະຊື້ ຖ້າບໍ່ມີເງິນກະ ຕອນນີ້ສາວສຸກກໍຊິຕັດເລັບທຸກຄົນ ເພາະວ່າເລັບສາວສຸກມັນ ໜ້ອຍນະ. ນີ້ແຫຼະທຸກຄົນ ສູງສຸດໆນະ. ໃຜຢາກເຫັນຄລິບ ກໍຮັບຊົມນຳກັນ ຮັບຊົມຄລິບໃໝ່. ຄລິບນີ້ກໍຈົບທີ່ນີ້ກ່ອນເດີ ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ກໍຝາກກົດໄລກົດແຊ ຝາກຕິດຕາມ ແລະ ຝາກກຳລັງໃຈໃຫ້ສາວສຸກເຮັດຄລິບຕໍ່ໄປທຸກຄົນ.